ສະບາຍດີທຸກຄົນ ກັບເຊົ້າວັນອາທິດເນາະພີ່ນ້ອງ. ບັນຍາກາດດ້ານຫຼັງກະຊິມືດມົນຈັກໜ້ອຍເນາະ ຊິມືດໆມົນໆ. ມາພົບກັບແມ່ໃຫຍ່ ຍາຍນ້ອງຂວັນເນາະພີ່ນ້ອງເນາະ. ມື້ນີ້ກໍບໍ່ມີຫຍັງຫຼາຍດອກ ບໍ່ຄ່ອຍຈະສະບາຍປານໃດ ເປັນຫວັດປືດໆຢູ່. ເຫັນກັນແລ້ວກໍທັກທາຍສະບາຍດີກັນແດ່ເດີພີ່ນ້ອງ ເພາະວ່າອາກາດຍາມເຊົ້າກໍເຢັນສະບາຍສະບາຍ. ມາພົບປະສັງສັນກັນທາງຢູທູບເດີພີ່ນ້ອງເດີ. ເພາະວ່າຍາຍກໍລົງຢູທູບ ກໍກະລຸນາຕິດຕາມຍາຍ ໃຫ້ຊ່ອງຂອງຍາຍດັງແດ່ເດີພີ່ນ້ອງເດີ. ຍາຍພາເລາະ ພາເລາະ ພາເລາະໄປເປັນຕາມງານບຸນ ຫຼືງານແຫ່ກະຖິນຕ່າງໆເນາະ ຍາຍເປັນຄົນມັກໄປເນາະ. ເພາະວ່າບັນຍາກາດຊິເຢັນໆ ຄຶ້ມໆ ສະລຶມສະລື. ເປັນຫວັດກໍພໍເປັນຫວັດພີ່ນ້ອງ ເປັນຫວັດສອງສາມມື້ແລ້ວຍັງບໍ່ຄ່ອຍຊິດີຢູ່ ຍັງເຈີດໆຢູ່. ເປັນໃດ FC ເຮົາ ຍາຍກໍເຮັດໄປຊັ້ນແຫຼະ ຍາຍກໍບໍ່ຈັກແນວເຮັດເດີພີ່ນ້ອງເດີ. ມາທັກທາຍສະບາຍດີກັນເດີ. ຍາຍເປັນຄົນບ້ານໂພສີແກ້ວ ເມືອງໄຊພູທອງ ແຂວງສະຫວັນນະເຂດເນາະພີ່ນ້ອງ. ຜູ້ຍິນດີທີ່ໄດ້ຮູ້ຈັກກັນເດີ. ເພາະວ່າຍາຍກໍເປັນຄົນແບບນີ້ແຫຼະ ບໍ່ຈັກແນວເຮັດ. ແຕ່ວ່າພີ່ນ້ອງຢາກໃຫ້ຍາຍເຮັດຫຍັງ ແລະ ເຮັດຄລິບຫຍັງ ເຮັດຄລິບກິນບໍ່ ຫຼືວ່າໄປເລາະແຕ່ບຸນກະຖິນຊື່ໆ. ຍາຍ ມື້ນີ້ກໍຍາຍຊິໄປບຸນ ໄດ້ບຸນ ໄປບຸນແຈກເຂົ້າເຂົາເຈົ້າ. ສ່ຳນີ້ກ່ອນເດີພີ່ນ້ອງເດີ.